ເສົາຫ້ອງນ້ຳ ເຄື່ອງຫ້ອງນ້ຳ ບ້ານນ້ອງແຕມາແລ້ວພີ່ນ້ອງເອີຍເນາະ. ມາຮອດມາເຖິງເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ. ເອົາ ກັບ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນຄືເກົ່າຄືເດີມເນາະ. ສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ເສົາຫ້ອງນ້ຳ ເຄື່ອງຫ້ອງນ້ຳບ້ານນ້ອງແຕມາແລ້ວພີ່ນ້ອງເອີຍເນາະ. ພໍດີບ່າວຈິດເພິ່ນເຂົ້າໄປສັ່ງມື້ນີ້ແຫຼະພີ່ນ້ອງເອີຍ ເພິ່ນກໍຕຽມມາເລີຍເນາະ ເຄື່ອງຫ້ອງນ້ຳ. ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາ ໃຫ້ຢູ່ດີມີແຮງເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງສະໜັບສະໜູນເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ. ແລ້ວກໍຂອບຄຸນຂອບຄຸນທີ່ບໍ່ກົດຂ້າມໂຄສະນາໃຫ້ພີ່ນ້ອງເອີຍເນາະ. ເບິ່ງຊົມກັນເຂົ້າມາພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເອີຍ ລວດເລັວເນາະ ຈວດຈາດເລີຍ. ໂອ້ ເສົາງາມອີ່ຫຼີນີ້ເນາະ. ໂທ້ ໜ້າ 12 ພີ່ນ້ອງເອີຍ ຄັກອີ່ຫຼີອັນນີ້. ເອົາມາກິ້ງຫຼິ້ນ ມັນບໍ່ໄດ້ຫຼິ້ນນຳເຈົ້າໃດ. ເຮົາຢາກຫຼິ້ນຢູ່ ແຕ່ວ່າມັນບໍ່ຫຼິ້ນນຳເຮົາໃດ. ໜັກເດ້ແຜ່ນນີ້ ກໍແມ່ນປູນສອບໜຶ່ງພຸ້ນຈ້ະ ກົວຈັງເນາະ. ພໍດີເນາະ ດິນອ່ອນ ພໍດີຂຸດເລີຍ. ຂຸດກໍສະບາຍເນາະ. ພໍດີດິນອ່ອນ ດິນອ່ອນ. ການນີ້ກໍໄດ້ຂາຍຊ່ວງດິນອ່ອນນີ້ແຫຼະ ເຂົາເຮັດກັນບໍ່ທັນ. ຊ່ວງດິນນີ້ ຊ່ວງດິນອ່ອນນີ້ແຫຼະເນາະ. ຄັນເປັນເດືອນ 3 ເດືອນ 4 ບໍ່ໄດ້ຂາຍ. ດິນແຂງ ຂາຍອັນຫຼັງກ່ຽວເຂົ້າໃໝ່ ໆ. ເປັນຊ່ວງເນາະ. ແມ່ນ ຄັນທັນຊ່ວງນັ້ນກໍ ຖືວ່າທາງຮ້ານເອື້ອຍເພິ່ນກໍມີຄົບເບິດພີ່ນ້ອງ ເຄື່ອງຫ້ອງນ້ຳເນາະ. ບໍ່ວ່າຊິເປັນໂຊງເປັນເສົາຫຍັງ ບລັອກເສົາພີ່ນ້ອງເອີຍ ທໍ່ ມີຄົບເບິດເລີຍເນາະ. ກໍໄດ້ສັ່ງເຄື່ອງສັ່ງຂອງໄປຢູ່ພີ່ນ້ອງ ຢູ່ບ້ານນ້ອງດານ້ອຍຕອນນັ້ນ. ໄດ້ອັນເວລາໄດ້ ໂອ້ ເບິ່ງ ເອົາມຸມສູງອີກກ່ອນເດີ ເອົາມຸມສູງອີກກ່ອນວ່າ ເອົາມຸມສູງອີກກ່ອນພີ່ນ້ອງເອີຍເນາະ. ຕະມຸຕະມີຕິ ໄດ້ງາມຫຼາຍເນາະ. ນັ້ນແຫຼະ ໂອ້ ເສົາກໍງາມມາດຽວເນາະ ເຫັນນັ້ນແຫຼະເນາະ. ຫຼໍ່ຢູ່ບໍ່? ໂອ້ ຫຼໍ່ປານຫຍັງ. ເລີ່ມແລ້ວ. ມາອີກບໍ່? ໜັກເນາະ. ມັນເລີ່ມລົມແລ້ວບັດນີ້ເນາະ. ມັນບວມເດ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຕອນນີ້ກໍອຸປະກອນຫ້ອງນ້ຳ ລຶກໃໝ່ ມັນໜັກ ມັນບໍ່ ຢຽບບາດນີ້ສຸກ ບຶ້ນ ໂອ້ ໂອ້ຍ ໄຫຼເລີຍນີ້ເນາະ. ໂອ້ໂຫ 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 ໂອ້ ປາ ໂດດລົງໄປເລີຍເນຍ ເອົາແລ້ວເປັນຄື້ນເນາະ. ມັນນັ້ນເດ້ ລົດໜັກແນ່ນະ. ບໍ່ໄດ້ໜັກປານໃດນະ. ອໍ ມັນກະຕົກຢູ່ເກືອບ 3 ຕັນແລ້ວ 3 ຕັນແລ້ວ. ໂອ້ 3 ຕັນ ພໍດີຍໍເນາະ. ອັນນີ້ຈັກແມັດກໍ 2 ແມັດ 5 ເອົາໄວ້ພຸ້ນບໍ່ ເສົາໜ້າ 15 ຖ້າຢາກໂຫຼດລົງໜ້ອຍ ເຮົາຂຸດໂຫຼດລົງທາງດ້ານບັງ ທາງໜ້ານີ້ 2 ແມັດ 5 ແລ້ວ ເຮົາຊິໂຫຼດທາງຫຼັງ ໂຫຼດຈັກເຊັນເຮົາກໍໂຫຼດລົງ. ເສົາໜ້າ 15 4 ແມັດນີ້ ຕົ້ນເສົາເທົ່າໃດ? ຕົ້ນລະພັນ. ອໍ ເສົາລະພັນ. ອັນນີ້ໜ້າ 15 ບໍ່? ເສົາລະພັນພີ່ນ້ອງເນາະ. ໜ້າ 12. ໂອ້ ບໍ່ຈິດ ເຕັມທີ່ເລີຍ. ໂອ້ຍ ເພິ່ນລອງ ເພິ່ນລອງ ຄືແຕ່ກົ້ນນະເນາະ ຊິໄດ້ເວົ້າໄດ້ເນາະ. ໜັກອີ່ຫຼີນີ້ເດີ ຕ້ອງພິສູດ. ເປັນແຕ່ກົ້ນບໍ່? ໜັກໃດ໋ ອອກໜັກຢູ່ເດ້ ໂອ້ ນີ້ນະ 24 ຕົ້ນ ພີ່ນ້ອງເອີຍ. ແລ້ວກະບລັອກຈັກກ້ອນນີ້ 350 ບໍ່? 350 350 ເນາະ. ເພິ່ນມີອຸປະກອນມາໄດ້ບໍ່ຈິດເດີ. ບໍ່ສະດີ ບລັອກແຕກໄດ໋. ເຈົ້າຄິດດີໆແມ້ ເຈົ້າຈະຂຶ້ນມານະ. ບໍ່ ຂ້ອຍຊິມາຍົກອັນນີ້ເດ້. ເອີ ມາຍົກ ໂອ້ ຢູ່ໃສບໍ່? ເຮັດກິນຂຶ້ນມາແຕ່ກົ້ນ. ເອີ ຫຼາຍຢູ່ ຫຼາຍຢູ່ ປານນັ້ນວ່າ 500 ເນາະ. ໂອ້ 500 ຫຼາຍໂພດ. ລະວັງເດີ ລະວັງເດີ. ເອົາ ຂໍເປັນກຳລັງໃຈໃຫ້ເດີ. ສູ້ໆ ສູ້ໆ. ບໍ່ໄດ້ຍົກໄດ້ຫຼິ້ນ ຍົກອີ່ຫຼີເນາະ. ຍົກອີ່ຫຼີເລີຍ ຍົກອີ່ຫຼີນີ້. ເອົາ ໄດ້ບໍ່? ໄດ້ເວີຍ ເດີ ຈັບແລ່ນເລີຍນະ. ໜຶ່ງ ສອງ ສາມ. ໂອ້ຍ ໝາກກະໂຕນມັນຢູ່ນີ້ນະ ຊິບອກ. ມັນຊິຂຶ້ນໜັກຄືເຈົ້າລະບໍ່? ຈັບແລ່ນເລີຍນະຕິ. ຂະໜາດວ່າເອົາທັງເຫງົາແລ້ວເດ້ນີ້. ເອີ ເອົາ ໜຶ່ງ ສອງ ສາມ ໂອເຄ. ບໍ່ ວ່າຊິດີ ບາດຂ້ອຍເຫັນເຈົ້າຍົກນ້ຳຢູ່ເຮືອນຕຸກໜຶ່ງກໍຄືໜັກແທ້. ຢ່າເວົ້າຈັ່ງຊັ້ນ ຢ່າໄປຊິເຫັນຄລິບ. ເຈົ້າກໍຊ່າງເວົ້າແທ້ຕິ. ຢ່າເວົ້າຕິ ຂ້ອຍຊິເຮັດນະ. ເອີ ຫຍອກກັນຊື່ໆເດີ ພີ່ນ້ອງເອີຍເນາະ. ເອີ ລາວລົດຂີ້ໂພນລາວເດ້. ໄດ້ຈ່ອຍລົງເລີຍ. ເອີ ລະ ເອີ ຄົນບລັອກຜູ້ດຽວນະ ເບິດຕົ້ນນີ້ກໍນ້ຳໜັກ. ຂ້ອຍມີ ຂ້ອຍລືມເອົາຂາກ້ອງມາມື້ນີ້ ມັນເລີຍເປັນຂາກ້ອງເອງເດ້ມື້ນີ້. ເອີ ອາດຊິບໍ່ໄດ້ລົດນ້ຳໜັກ. ມື້ໜ້າຂ້ອຍບໍ່ລືມ ມື້ໜ້ານີ້ ມື້ໜ້າຊິບໍ່ລືມ ມື້ໜ້ານີ້ບໍ່. ເອີ ປ່ອຍໆບໍ່? ເອົາລົງມາໃສນີ້ ບໍ່ຈິດ ໄວ້ນີ້ເລີຍບໍ່? ລອງນີ້ເລີຍ ລອງນີ້ກໍເລີຍກໍໄດ້ນີ້. ເອີ ເພາະເຮົາກໍຍັງຊິເອົາໄປເຮັດຢູ່ເນາະ. ເອົາວິທີເພິ່ນເອົາລົງ ມັນມີອຸປະກອນໃດບໍ່ໄດ້ຖືກເນາະ. ເຮົາຈັ່ງບໍ່ບາດມືເດ້. ໂດຍ ຫ້າມເອົາເສົານີ້ໄປໄວ້ລອງອັນຫົວພຸ້ນ ໄປໄວ້ທາງນັ້ນ. ເຮົາກໍລອງບລັອກມາກັບອັນນີ້ເລີຍ. ຍັງຫຍັງນຳແດ່ບາດນີ້? ຍັງປູນເດ້. ເອີ ເອີຍ ມານີ້ບໍ່? ມື້ນີ້ບໍ່? ມື້ນີ້ຍັງທໍ່ເນາະ ຍັງທໍ່ບໍ່ນີ້ເນາະ. ແມ່ນແລ້ວ. ອໍ ທ່ອນ ຈັກທ່ອນ? ຫົກທ່ອນບໍ່? ໂອ້ ມື້ນີ້ນະຄືມີເສົາ ມີບລັອກ ມີອັນທໍ່ພີ ເຫຼັກເນາະ ມີເຫຼັກ ເຫຼັກມາແລ້ວ ທໍ່ພີປູນ ຍັງເຫຼືອແຕ່ປູນກັບໄມ້ກັບທໍ່ເນາະ. ເພາະວ່າຈັດຊຸດໃຫຍ່ເດ້ມື້ນີ້ເນາະ. ແມ່ນ ໆ ເກືອບພໍ ເກືອບພໍ. ເກືອບພໍ. ເອີ ແມ່ຊາຍຂໍມັນແຫ້ງກ່ອນ. ເອີ ໃຫ້ຊາຍຂໍມັນແຫ້ງກ່ອນ. ເອົາໄປເດີ ພີ່ນ້ອງເອີຍ ດຽວເຮົາລົງຂ້າງລ່າງກ່ອນບາດນີ້. ມາຕັດກັນເນາະ ສະບາຍດີ ສະບາຍດີ. ເດ້ພີ່ນ້ອງເອີຍ ເສົາມາຮຽບຮ້ອຍເນາະ ບັກງາມໆ. ໂອ້ ເສົາໜ້າ 12 ໄດ້ໝ່ອງເຈົ້າເຮັດ ຂຸດໝ່ອງໃດນີ້? ໄດ້ບໍ່ແຊນ? ຂຸດນີ້ບໍ່? ແມ່ນ ກໍດຽວຊ່າງແກ້ວເພິ່ນມາ. ເອີ ມາແລ້ວເຮົາປຶກສາກັບເພິ່ນ. ເອີ ເອົາຢູ່ແຖວເຂດນີ້ເລີຍເນາະ. ແລ້ວກໍແບບຄືນັ້ນ ຄືເຮືອນຄົວ ເຮົາໄຂເຂົ້າເຮືອນຄົວເລີຍ. ເອີ ຕິດເລີຍນະ ອຸປະກອນຄີບງ່າຍເນາະ ຫ້ອງນ້ຳຕິດເຮືອນຄົວ. ຄັກໆໆ ລອງແມ່ແຫວນ ເພິ່ນແຮງຢາກໃຫ້ລອງເດ້ນະ ເພິ່ນແຮງຢາກໃຫ້ລອງວ່າ. ໂອ້ຍ ໃຊ່ ມາຫຼັງເນາະ ມາຫຼັງ ທາງມາບໍ່ດຽວໂລດ ບໍ່ຕ້ອງໃຫ້ FC ລຸ້ນ ເພາະວ່າບອກ FC ແຕ່ໃດແລ້ວຫັ້ນນະ. ເອີ ຂ້ອຍກໍວ່າຢູ່ ຫຼາຍເທື່ອ ຫຼາຍເທື່ອ. ເອີ ມື້ໃດກໍຍັງຊິວ່າສັ່ງເຄື່ອງຫ້ອງນ້ຳຢູ່ແລ້ວຫັ້ນນະ. ເອີ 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 ຍັງຊິໃຫ້ລຸ້ນຢູ່. ເອີ ມື້ໃດກໍມາອັນເຮັດຫ້ອງນ້ຳແຮງແຫຼະ. ໄວ້ຖອຍລົດ. ມັນຊິເປັນອັນນັ້ນເດ້ ທໍ່ເຮົາກໍມາປະໄວ້ນີ້ເນາະ. ແມ່ນແຫຼະ ເຮົາບໍ່ໄກ. ຄັກໆ ເຫຼັກກໍມີເນາະ ເຫຼັກ. ນ້ອງບອຍ ນ້ອງບອຍ ມາເບິ່ງດູນີ້. ແຕ່ເພິ່ນຊິຂຸດໝ່ອງໃດ ເຮົາກໍບໍ່ວາງທັບໜ້າເຂົາ. ບໍ່ຈິດ ເຈົ້າລາວວ່າສັ່ງມານີ້ນະ. ໂດຍ ໂດຍ ເຈົ້າສັ່ງມາຄືໃຫ້ເພິ່ນຄົນລົງກັນ ເນາະ. ບາງທີໄປບໍ່ເປັນເລີຍບາດນີ້. ໄປບໍ່ເປັນເລີຍ. ໂອ້ຍ ຕາຍ. ບໍ່ວ່າຄຳຂ້ອຍຊິຄົນລົງ ຢ້ານວ່າເພິ່ນຮ້າຍ. ສັນຍາງານເພິ່ນອີກ. ໂອ້ຍ ໂອ້ຍ. ຢາກຄົນນີ້ເນາະ. ເອົາ ຍັງອອກມາອີກ ບໍ່ຈິດເອີຍ ບໍ່ຈິດ. ໂອ້ ເວົ້າແຂງຢູ່ແລ້ວ. ຕະກີ້ນະ ເຮົາບໍ່ຈັກນະ ມັນບາດເບິດມືເນາະ. ນ້ອງເຄຍຫຼ້າ. ແທ້ບໍ່ນັ້ນນະ? ມີນ້ອງເຄີຍເປັນຢູທູບເບີອີກ. ວ່າບອດນະ ນ້ອງເຄຍແທ້ໆ. ເນາະ ຈະເປັນປ້າເພິ່ນ. ດີໃຈບໍ່? ດີໃຈເນາະ. ວ່າບອດນະ ວ່ານ້ອງເຄີຍ ວ່າເຄື່ອງຂອງ ແມ່ນ ນ້ອງເຄີຍຫຼ້າ. ໂອ້ ເມຍເພິ່ນເຮັດຫຍັງ ຈຸບໍ່? ຈຸເລີຍເນາະ. ແມ່ນ. ເຮົາຄືຮູ້ຈັກຊື່ເມຍບໍ່ບອດວະ? ເອົ້າ ເປັນກຳລັງໃຈເພິ່ນນີ້ແຫຼະ. ເພາະວ່າເຮົາເຄີຍໄປເຮືອນເພິ່ນເລີຍ. ເອື້ອຍກົກເພິ່ນ. ອໍ ເອື້ອຍກົກຂອງເມຍບໍ່ບອດ. ໂອ້ ເພາະຈັ່ງວ່າຄືເນາະ. ຖ້າຢູ່ ແຕ່ວ່າເຮົາກໍບໍ່ໄດ້ສັງເກດ. ໄປເພິ່ນບອກມາແຮງຄືບັດນີ້ຕິ ແຮງຄືແຮງແມ່ນໂລດບັດນີ້ບໍ່? ແຮງເລີຍບັດນີ້. ດຽວບໍ່ກ້າເວົ້າເດ້. ບ້ານໃດຢູ່ເຈົ້າ? ມາສະໂນດ ບ້ານເກີດ. ສະເພາະຈະຫາເງິນເກັ່ງຄືກັນເນາະ. ໄປມາໝ່ອງໃດກໍໄປຊື້ຢູ່. ສະເພາະຈະຫາເງິນເກັ່ງຄືກັນຫວາ? ໂອ້ຍ ລາວ ປ້າບໍ່ບອດເດີພີ່ນ້ອງ. ປ້າພາລວຍເນາະ ລວຍເລີຍນຳ. 350 ກ້ອນພີ່ນ້ອງເອີຍເນາະ. ຄົນແລ້ວກໍໃຫ້ນ້ອງແຕມານັບເບິ່ງເດີ. ບໍ່ແລ້ວ ນັບເບິ່ງເດີນ້ອງແຕເດີ. ບໍ່ຄົບ ຮູ້ເຮືອນເພິ່ນຢູ່. ເອີຍ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງບໍ່ຈິດເພິ່ນໄດ້ສັ່ງເຄື່ອງສັ່ງຂອງເຂົ້າມາແລ້ວ ບາດນີ້ເປັນເຄື່ອງຫ້ອງນ້ຳເນາະ. ເຄື່ອງຫ້ອງນ້ຳ ເປັນບລັອກ ເປັນເຫຼັກ ເປັນຫຍັງຫັ້ນແຫຼະ ເປັນທໍ່ພີ່ນ້ອງເອີຍເນາະ ຫຼາຍຢ່າງຫຼາຍແນວຢູ່. ແຫຼະພີ່ນ້ອງເອີຍ ຜ້າຊຸ່ມບໍ່ ປຽກບໍ່ນີ້? ອັນນີ້ແມ່ນຈັກກ້ອນ? 350 350 ກ້ອນ. ຫຼາຍເນາະ ຄັນມັນເຫຼືອກະໄວ້ເຮັດແນວອື່ນ ບໍ່ຍາກດອກ. ເຮັດກ່ອນກວ່າຈ້ະ ບໍ່ເຫຼືອດອກ ພໍດີນີ້ນະ. ຖ້າເຮົາກໍ່ອ່າງນ້ຳ ອ່າງນ້ຳພໍດີ. ພໍດີອັນນີ້ນະ. ເພື່ອເຮັດອ່າງນ້ຳອ່າງນ້ຳເນາະ. ຖ້າວ່າ 500 ນະ ຈັ່ງໃດກໍເຫຼືອແຫຼະ ເຫຼືອເຜື່ອເລີຍແຫຼະ. ແມ່ນ ງານແຕ່ງຕິດພໍດີ. ອ່າງນ້ຳຊ່ຳນີ້ມັນ ຊ່ຳປະມານນີ້ແຫຼະນີ້. ປະມານນີ້. ເຮັດປະມານນີ້ເລີຍ ພໍດີງາມຊ່ຳນີ້. ພໍດີຈັງເນາະ ຄັນຫ້ອງດຽວ. ດຽວພໍດີງາມ. ແນວຂົນບລັອກເພິ່ນກໍເອົາເຫຼັກງັດເອົາໂລດພີ່ນ້ອງເອີຍເນາະ ມັນຈັ່ງບໍ່ກັດມືປານໃດເນາະ. ທີ່ລອງງັດເບິ່ງດູວ່າຊິໄດ້ບໍ່? ຖ້າມັນກະປູມັນຕ້ອງກັດມື. ເອົ້າ ມັນປູນເດ້. ມັນຕ້ອງລອງສອງຂ້າງເດ້ ຈັ່ງວ່າງັດກ່ອນເດ້. ເອົາໃຫ້ເຂົາລະສອນ. ໂອ້ຍ ງັດຍັງບໍ່ຖືກ ບໍ່ໄດ້ເນາະ. ຍັງທໍ່ພີ. ບ້ານຍັງມີບໍລິສັດເປັນຂອງຕົວເອງ. ໂອ້ຍ ອີກຕົວຄຶ່ງເລີຍນະ ອີກຄຶ່ງເລີຍ ເນາະ ນີ້ແພງຂຶ້ນບັດນີ້. ອັນນີ້ກ້ອຍກໍເອົາແລ້ວເປັນຫຍັງ? ເອົາເນາະ. ໂອ້ ບໍ່ຜ່ານເດີເຈົ້າເດີ. ເອົາໃໝ່ ເອົາໃໝ່ ເອົາໃໝ່. ບໍ່ເຄີຍຫິ້ວເນາະ. ມາຈາກເມືອງບໍ່ຈິດ. ບໍ່ແມ່ນ ຊຸດໂລຊິ ຊຸດໂລຊິ ທີ່ແບບວ່າ ບໍ່ສະລີນີ້ເປັນ ເອົາ ບໍ່ຮູ້ວ່າສະລີ. ຮະ ບໍ່ຮູ້ ແມ່ນ ແມ່ນ ແມ່ນນະ. ເອົາສອງເບື້ອງອອກ ບໍ່ຈິດ ເອົາສອງເບື້ອງມັນໜັກຄໍນີ້ນະ. ຫຼຸດໄດ້ ໄດ້ດອກນີ້ເນາະ. ເອົາລົງເລີຍ. ໂອ້ ເອົາລົງຄືມັນຊິໃສ່ຕີນ. ໄດ້ ເດັດເລີຍເນາະ. ຕ້ອງເຮັດແໜ້ນ. ກຸມບົດນີ້ງ່າຍໆ ກຸມບົດກໍຍັງແມ່ນເລີຍນະ ກຸມບົດ. ເຮົາຍັງບໍ່ເຄີຍເຮັດເດ້ ທຳມະດາເດ້. ຕ້ອງມາຝຶກຈັກສອງມື້ສາມມື້ຈັ່ງຊິຮູ້ ຈັກ ສອງທິດນະເນາະ. ເຮັດເປັນບໍ່ນ້ອງບອຍບັດນີ້? ສ່ວນຫຼາຍມັນບໍ່ຫິ້ວແລ້ວເນາະ. ເອົາ ນ້ອງບອຍຈັດການ ລອງດູຫາ ລອງເບິ່ງດູ ລອງເບິ່ງ ລອງເບິ່ງ. ໄດ້ສຽງເດີ. ໄດ້ບໍ່? ໂອ້ຍ ໂອ້ຍ ມັນບໍ່ເປັນ ບັດພົດໄດ້ອະ. ແມ່ນລາວເຄີຍ ແຕ່ວ່າລາວເຄີຍໄປເຮັດວຽກຢູ່ຈ້ະ. ອໍ ກິນນີ້ຟຸກ ກິນນີ້ຟຸກ ບໍ່ແມ່ນດອກ ຟຸກກິນນີ້ນະ ບາດດຽວຄືໄດ້ໂລດເນາະ. ເປັນຊະເນາະ ບໍ່ໄດ້ຟຸກ. ໄດ້ຢູ່ ໄດ້ຢູ່ແທ້ເນາະ. ຖ້າມັນຂ້ອຍຍໍ ຂ້ອຍເອົາໄປເທື່ອລະ 10 ກ້ອນພຸ້ນ. ໂອ້ ໄປຈັບພວກໃຫ້ປະ. ເຈົ້າດີບໍ່ຕິວະ ເຂົາບອກຊື່ໄດ້ຕິວະ. ເວົ້າຊື່ຂ້ອຍກະ ບໍ່ ນັ້ນເພິ່ນເວົ້າແລ້ວ ຊາວຄຶດກໍໄດ້ແມ່ນບໍ່? ຄຶດໄປຊື່ດອກ. ບໍ່ ລອງເຮັດບໍ່ໄດ້ດອກ. ຂ້ອຍກໍເວົ້າຫຍອກໄປຊັ້ນແຫຼະ ຂ້ອຍກໍໄດ້ ມັນເຮັດບໍ່ໄດ້ດອກເນາະ. ຝົນຫາກະຕົກມື້ວານນີ້ເນາະ ດິນມັນໄດ້ອ່ອນຫັ້ນນະ. ເຈົ້າມັນກັດອຶ ຂ້ອຍເມຍ ຂ້ອຍໄດ້ຫຼາຍເຕີບໄດ໋ ພໍໄດ້ຕົ້ມໄດ໋. ຕົ້ມເຄື່ອງລອບເຊົ້າແລ້ວເອົາລົດລາກອອກ. ບໍ່ ເຈົ້າກິນອຶ່ງບໍ່? ວ່າຄົນມັກກະຫຼອກກິນອຶ່ງ. ຄືກັນ ແຕ່ຊິເວົ້າໄດ້ເຮີ້ຍວ່າ ຄົນຂີ້ຮ້າຍ ໂອ້ ຄົນຫຼອກກິນອຶ່ງບໍ່ສົມຄວນນະ. ໃຫ້ກິນ ຫຍັງກໍກິນໂລດ. ກິນໂລດເນາະ ມີຫຍັງກໍກິນໂລດ ແປກໆໃຫ້ກິນເລີຍ. ໂອ້ ຄາວດຽວເນາະ ເບິດເລີຍເນາະ. ຫຼາຍຄົນເດ້ ຊ່ອຍກັນ. ຄືວ່າໄດ້ສາມັກຄີຊູພະລັງ. ເຮັດຫ້ອງນຸ່ງຫ້ອງນ້ຳໄວ້ໃຫ້ເພິ່ນ ບໍ່ໄດ້ສະດວກສະບາຍພີ່ນ້ອງເນາະ ຍາມກາງຄ່ຳກາງຄືນກໍເຂົ້າໄປໂລດ. ບໍ່ໄດ້ເລື່ອງຫ້ອງນ້ຳຫ້ອງໃນ ດຽວຖ້າທາງຊ່າງມາ ດຽວເຮົາປຶກສາຫາລືກັນໄດ້ ເພາະວ່າເປົ້າໝາຍຄືເຮົາຢາກຕັ້ງຫວ່າງນີ້ ດຽວເຮົາຊິຂຸດເບິ່ງລະອີກ ເປັນອັນນະ ໃຫ້ມັນເປັນກ່ອນເນາະ. ເຮົາຊິເລີ່ມຂຸດມື້ໃດເນາະ? ໄປ ດຽວ ບ້ານເຮົາເປັນດິນດົງ ຕ້ອງສະອາດ ແຕ່ນ້ຳລຳບາກ ລຳບາກຕິ ແຂງບໍ່? ແມ່ນ ແຂງ ບ້ານໂນນ ບ້ານ ຢູ່ນີ້ເລີຍ ຜັກຂະຫຍາຍແຂງ ເປັນດິນດົງ. ເພິ່ນເອົານີ້ເຮັດ ເພິ່ນບັດນີ້ເນາະ ເພິ່ນເອົານີ້ເຮັດສະບາຍບັດນີ້ເນາະ ຄາວແຕ່ກີ້ນະ. ພີ່ນ້ອງ ຍ່າງເລາະເບິ່ງກ່ອນເນາະ ມັນເຈັບມື. ພາພີ່ພານ້ອງຍ່າງເລາະເບິ່ງກ່ອນບາດນີ້ ເຊົາ. ນ້ຳກອກນ້ຳບາດານເພິ່ນເບິ່ງດູ ສູບເບິ່ງດູບັດນີ້ພີ່ນ້ອງເອີຍເນາະ ມັນໃສແລ້ວບໍ່ນີ້? ສາມເພິ່ນ ໂອ້ ໃສແລ້ວໄດ໋ບັດນີ້ພີ່ນ້ອງເອີຍ ນ້ຳບາດານເພິ່ນກໍໃສແລ້ວບັດນີ້ເນາະ. ພວກກ້ວຍຢູ່ນີ້ຫັກແລ້ວພີ່ນ້ອງເອີຍ. ເພາະວ່າເພິ່ນຢູ່ຄ່ຳເພິ່ນຊິເຄີຍຜ່ານຮ້ອນບໍ່? ແຕ່ວ່າສູງເກີນໆ ບັດນີ້ເນາະ ຮອດເຮືອນເນາະ. ຮຽບຮ້ອຍ. ຫົວເຮືອນແມ່ຕູ້ແກ້ວກໍມ້າງແລ້ວເນາະ. ມື້ອື່ນເພິ່ນຊິມາເຄິ່ງບໍ່ ໄດ້ຍິນເວົ້າ ບອດເວົ້າ. ບໍ່ແຕກເລີຍ ບໍ່ແຕກເນາະ. ບໍ່ ໂຕນີ້ນະບໍ່ແຕກ ໂຕນັ້ນແຕກ. ໂອ້ ເພື່ອມັນກໍມີບໍ່ຕິ. ເກີດ ໂອ້ໂຫ ເຮີ້ຍ ຄືແຮງເທີນີ້ເນາະ. ໂອ້ໂຫ ແນວມັນຊິຕຳໜ້າຂ້ອຍເດນີ້. ຍັງຕິ ຍັງບໍ່ເຊີ. ບໍ່ໃຫ້ດອກ ບໍ່ຕ້ອງໃຫ້ເພິ່ນເງິນນະ. ເຊັນໄດ້ບໍ່? ເຊັນໄວ້ກ່ອນບໍ່? ເອົາ ຍັງລໍທໍ່ບັດ ຍັງບໍ່ແລ້ວເດ້. ທໍ່ນີ້ຊິເອົາຄັນນີ້ຂົນມາອີກກ່ອນ. ມື້ນີ້ກໍໄດ້ມາອີກນະ ແມ່ນບໍ່? ມາທ່ຽວອີກທ່ຽວ ສອງທ່ຽວເນາະ. ເອົາເວີຍ. ຄັກໆໆ ອັນນີ້ເນາະ. ມາແລ້ວ ຍັງອີກຮອບໜ້າເນາະ. ເອົາ ພີ່ນ້ອງເອີຍ ໂອ້ຍ ດີໃຈນຳນ້ອງເພິ່ນເດ້ເນາະ. ໄດ້ ນັບບໍ່ຄົບແຫຼະ ສະແດງວ່າເພິ່ນເອົາມາບໍ່ຄົບ. ເອົາໄດ້ນັ້ນບໍ່? ເອົາໄດ້ນັ້ນ ເອົາມາບໍ່ຄົບເນາະ. ແມ່ນ 300 ປາຍກ້ອນ 350 ເດີ ກ້ອນ 150 ນອນເຝົ້າມື້ແລງ ຈະໄດ້ກໍນອນເຝົ້າເວີຍຕິ. ເຈົ້າຄືເວົ້າຖືກເດ້. ດີເດ້ ໃຫ້ເດ້ ພໍດີອັນນ່າ ເພື່ອຊ່າງເພິ່ນໄວ້ເຮັດນີ້ ຝົນຕົກລົງມາກໍພໍດີເປັນຝາເລີຍນັ້ນນີ້. ແມ່ນແລ້ວ ບັງຝົນເລີຍຕິ. ເອີ ພວກມາກັດເດ້. ມັນຖືກແດດຈະບໍ່ນີ້? ສົມວ່າໄຟຕາກຮົ່ມດີເນາະ. ຄັກບໍ່ຊື່ ເອີເນາະ ໄດ້ເລື່ອງໄດ້ບໍ່ແອນ ຊື່ວ່າແລ້ວມັນຢາກເປັນແນວນີ້ເລີຍ. ເອີ ໄດ້ເລື່ອງ ໄດ້ເລື່ອງວ່າ. ເອີ ສະບາຍດີເດີ ແອນເດີ. ຈົບຄລິບເນາະ ຈັ່ງສະບາຍດີກັນ. ເອີ ຈະຊິຈົບຄລິບແລ້ວນີ້. ຂ້ອຍກໍຊິຈົບຄືກັນ. ເອີ ຂ້ອຍຄືເຫັນຍັງໃສ່ ຍັງເຈາະຫຍັງຢູ່ ໃສ່ລົດຈະມາກີ້ນີ້. ຂ້ອຍເອົາອຸປະກອນນີ້ແຫຼະ. ເອີ ນ້ຳວົງນ້ຳຫວານແຫຼະ. ມື້ອື່ນບໍ່ຂຶ້ນເຮືອນນະ? ແມ່ນ ມື້ອື່ນ. ເອີ ຈັກໂມງ? ນຳເດີ. ໂຕນີ້ກະໃຫ້ທາງເຈົ້າຂອງບ້ານເພິ່ນເປັນຄົນສະຫຼຸບຫັ້ນນະ ເພາະວ່າເຮົາກະສະຫຼຸບນຳບໍ່ໄດ້ຫັ້ນນະ ວ່າເພິ່ນຊິພ້ອມກັນຈັກໂມງ ຈັກໂມງ. ເບິ່ງນຳກັນເນາະ. ແມ່ນ ເບິ່ງບັນຍາກາດນຳກັນມື້ອື່ນ ພີ່ນ້ອງເອີຍເນາະ. ມື້ຂຶ້ນເຮືອນຂຶ້ນຊານໃໝ່ ນ້ອງແຕ ມື້ງາມຍາມດີ ພີ່ນ້ອງເອີຍເນາະ. ແມ່ນ ຂຶ້ນເຮືອນຂຶ້ນຊານໃໝ່ກໍໄດ້ຂຶ້ນຢູ່ຂຶ້ນນອນຢູ່ເທິງເຮືອນ ມັນກໍໂອເຄເນາະ. ໂດຍ ໂດຍ ໄປຊະພີ່ນ້ອງເອີຍເນາະ ຂໍຕົວໄປກ່ອນບັດນີ້. ຍັງເຫຼືອແຕ່ອັນທໍ່ເນາະ. ຍັງທໍ່ພີ່ນ້ອງເອີຍ. ໂທ້ ເພິ່ນກໍຂົນເຄື່ອງຂົນຂອງມາເຮັດເຮືອນໃໝ່ເນາະ. ແກ່ຫຍັງມາ? ແກ່ຫຍັງມາ? ເອີ ເຮັດ ມາເຮັດເຮືອນຢູ່ພີ້ບັດນີ້ເນາະ. ໂດຍ ພີ່ນ້ອງເອີຍ ໄປ ລ່ຳລາໄປກ່ອນເນາະ. ຢູ່ດີມີແຮງເບິດທຸກຄົນ. ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນຫຼາຍໆເດີ ພີ່ນ້ອງເດີ. ຢູ່ດີມີແຮງ ສະບາຍດີ.